ດອກແຊວເນາະ. ເລາະຍິງມາຕາມທາງອັນນີ້. ເອົາ ສະບາຍດີທຸກຄົນ ສະບາຍດີຕອນສວຍໆເນາະ. ມື້ນີ້ຊິພາໄປເລາະຫາໝາກໄມ້ຄືເກົ່າ ແລ້ວກະຊິໄປເບິ່ງໝາກໄຮເດີ້ ເບິ່ງວ່າມັນຍັງມີໝາກມັນບໍ່. ຖືວ່າດົນເຕີບແລ້ວເຮົາໄປຍິງ ບໍ່ໄດ້ໄປເບິ່ງ ບາງທີໝາກມັນຊິຍັງມີຢູ່. ເລາະໄປຊອກໝາກໄມ້ອີກເນາະມື້ນີ້ນະ. ເປັນຈັ່ງໃດ ລອງໄປລຸ້ນນຳກັນເບິ່ງ. ມາຮອດກົກໝາກໄຮເຮົາເຄີຍຍິງຫັ້ນລະເນາະ. ມາເບິ່ງໝາກມັນ ຖືວ່າໝົດເນາະ ບໍ່ເຫຼືອເລີຍໝາກມັນ. ເຮົາເຄີຍຍິງຫຼາຍເທື່ອແລ້ວເນາະ ມື້ນີ້ຊິລອງລົງໄປເບິ່ງໝາກໄຮກົກຢູ່ລຸ່ມພຸ້ນລະ ໄປເບິ່ງວ່າກົກນັ້ນຊິໝົດບໍ່ ຫຼືວ່າຊິຍັງມີບໍ່ໝາກ. ຊິລອງໄປເບິ່ງໝາກໄຮນີ້ຍັງມີໝາກບໍ່. ນີ້ມາຮອດແລ້ວ ຖືວ່າຍັງມີຢູ່ເນາະໝາກມັນ ແຕ່ກະບໍ່ຫຼາຍປານໃດ ແຕ່ກະຍັງເຫັນນົກມາເຂົ້າຢູ່. ຊິລອງນັ່ງເບິ່ງຈັກໜ່ອຍ ຄັນບໍ່ມີຫຍັງກິນແລ້ວກະຊິລົງໄປລຸ່ມອີກ. ມັນບໍ່ຄ່ອຍດົກປານໃດແລ້ວເນາະ ແຕ່ວ່າມັນຢາກໝົດແລ້ວ. ຈັ່ງໃດກະຊິລອງນັ່ງເບິ່ງກ່ອນ. ຍິງໂຕກະເລັນຕົກລະ ຊິລົງໄປຊອກເບິ່ງ. ຢ້ານຊິບໍ່ເຫັນເລີຍ ຕຶບໂພດ. ຈະລົງໄປຊອກເບິ່ງ ໄດ້ບໍ່ໂຕກະເລັນ. ເຫັນລະ. ໂຕກະເລັນເນາະ. ເບິ່ງລັກສະນະໝາກໄຮເນາະ. ເປັນແນວນີ້ແຫຼະ. ຖືວ່າຫຼົ່ນຫຼາຍສົມຄວນແລ້ວເນາະ ຢູ່ລຸ່ມພີ້. ສຽງນົກກະໂດກ ຖ້າເບິ່ງຈັກໜ່ອຍມັນມາ. ທຸກຄົນ ນີ້ຮອຍກິນ ຈັກແມ່ນໂຕກະເລັນ ຫຼືວ່າໂຕກະຮອກວ່າກິນໝາກອັນນີ້. ໝຸ່ນອາຍະເລີຍນະ ຢູ່ລຸ່ມນີ້ ຄືຊິແມ່ນໂຕກະເລັນເນາະ ເບິ່ງຮອຍກັດນ້ອຍໆຢູ່. ບາງທີໂຕກະຮອກກໍຄືຊິມີຢູ່ ສະຢູ່ເລີຍ ຢູ່ລຸ່ມພີ້ນະ ສາກເລີຍ. ນີ້ລັກສະນະໝາກໄມ້ທີ່ມັນກິນ. ເບິ່ງຕອນແລງຊິນັ່ງຝຶກເບິ່ງ ຄັນແມ່ນກະຮອກກໍຊິຍິງກະຮອກເນາະ ຄັນແມ່ນກະເລັນກໍຍິງກະເລັນລະ. ຖືວ່າກິນຫຼາຍສົມຄວນເດ້ ຢູ່ລຸ່ມຫັ້ນ. ຊິຂຶ້ນໄປນັ່ງຕໍ່. ທຸກຄົນ ຍິງນົກເປົ້າ ຕົກໄປແລ້ວ. ຊິລົງໄປເກັບເບິ່ງ ຍິງນົກເປົ້າ ມາໂຕດຽວເນາະ. ຊິລົງໄປເກັບເບິ່ງ. ນີ້ແຫຼະ ໂອ້ຍ ນົກເປົ້າເນາະ. ທົ່ວມານຢູ່ເດ້. ຊິລອງໄປນັ່ງຕໍ່ເບິ່ງ. ນົກກະໂດກມາຫຼາຍເນາະ ແຕ່ກະບໍ່ໄດ້ຍິງ ບໍ່ທັນມັນ ມັນສອງສາມໂຕນີ້. ໄປນັ່ງຕໍ່ບາດນີ້. ຫາກະໄດ້ສາມແຕ້ມທຸກຄົນ. ໂຕກະເລັນ ນົກແຊວ ແລ້ວກະນົກເປົ້າໂຕໜຶ່ງ. ຖືວ່າບໍ່ໃຫຍ່ປານໃດເນາະ ນົກເປົ້າຊະນິດນີ້. ຄັນແບບນົກເປົ້າຫາງຍາວນີ້ໃຫຍ່ເດ້. ບໍ່ໄດ້ໃສ່ສະໂຄບແຄມໃຫ້ເບິ່ງເດີ ເພາະວ່າສະໂຄບແຄມເຮົາ ເລນມັນຄ່ອນຂ້າງທີ່ຈະມົວ ບໍ່ເຫັນເລີຍ ມົວແຮງເນາະ ໃສ່ໄປກະບໍ່ເຫັນເລນສະໂຄບແຄມຫັ້ນ ກະເລີຍບໍ່ໄດ້ໃສ່ເນາະ. ທຸກຄົນ ຊິໄດ້ໄປແລ້ວ. ກົກນີ້ມັນ ນົກມັນບໍ່ມາເນາະ ບໍ່ມີນົກມາແລ້ວ ຊິໄດ້ຍ້າຍແລ້ວ. ຊິລອງລົງໄປເລາະໆທາງລຸ່ມເບິ່ງ ຄືວ່າໄດ້ຍິນສຽງນົກຫຼາຍຢູ່ ທີ່ມີກົກໝາກຮູ້. ຈັ່ງໃດກໍໄປລຸ້ນເບິ່ງ. ຍິງຕົກໄປໂຕໜຶ່ງແລ້ວ. ສຽງກະຮອກເນາະ ຢູ່ເທິງພຸ້ນ. ຊິລອງໄປຈອບເບິ່ງ. ທຸກຄົນ ໂຕນົກມັນມາກິນດອກອັນນີ້ ມັນເລີຍບໍ່ມາກົກໄຮ່ນະ. ມັນມາກິນ. ກິນດອກອັນນີ້ຕົວນົກ ມັນເລີຍບໍ່ມາກົກໄຮ. ແດງສະຫຼານເລີຍຢູ່ລຸ່ມ ອັນຍະເລີຍ. ດຽວນີ້ກະມາຮອດທາງແລ້ວ ກະຊິດັງໄຟເຮັດກິນກ່ອນ ກ່ອນຊິກັບ ປີ້ງນົກປີ້ງຫຍັງລະ ຢາກເຂົ້າແຮງເນາະ ບໍ່ໄດ້ກິນເຂົ້າທ່ຽງມາເລີຍ. ຜົນງານມື້ນີ້ເນາະ ຖືວ່າພໍໄດ້ຢູ່ໜ້ອຍໜຶ່ງ ໄດ້ນົກເປົ່າ ແລ້ວກະມີກະເລັນ ມີນົກແຊວ ມີນົກນີ້ ນົກຫົວຈຸກ ນົກເຫຼືອງ ໄດ້ສີ່ແຕ້ມເນາະມື້ນີ້ ຊິເຮັດກິນສອງໂຕນີ້ ສອງໂຕນີ້ເອົາເມືອບ້ານ. ຊອກແຕ່ງກິນກ່ອນ ຢາກແຮງລະ. ປີ້ງນົກສອງໂຕກິນເນາະ. ນ້ຳມັນ ມາກິນເຂົ້ານຳກັນມາ ປີ້ງນົກ ແລ້ວກະຜັກກັບດອກແຄ ມາເດີກິນເຂົ້າ. ກິນເຂົ້າຫາກັນແລ້ວທຸກຄົນ ຊິໄດ້ກັບລະ ຊິໄດ້ຈົບວິດີໂອໄວ້ພຽງສ່ຳນີ້ ພົບພໍ້ກັນໃໝ່ວິດີໂອໜ້າ.